ກໍຄິດເບິ່ງມື້ນັ້ນນະ ໝູ່ຂ້ອຍໄປກັບບໍ່ແລ ອີນາຍອັນວ່າຢາກໄປຂໍລາວນັ້ນ ກໍນ້ອງເຂີຍກໍໄປທຳງານຢູ່ຫວຽດນາມພຸ້ນ ເດືອນໜຶ່ງມາສອງເທື່ອ. ໂອ້ ຄັນຂໍກໍຢາກຖາມເບິ່ງອັນນ້ອງເຂີຍພຸ້ນຊະກ່ອນ ຈັ່ງໃຫ້ຂໍ. ແລ້ວຂ້ອຍມາຄິດເບິ່ງ ອັນນ້ອງ ອັນປ້າກັບອັນນ້ອງເຂີຍນີ້ ຢ້ານມັນອັນນັ້ນກັນພໍແຮງແລ້ວ ຄັນນ້ອງເຂີຍບໍ່ໃຫ້ເອົາແລ້ວ ມັນກໍຊິບໍ່ເອົານະ. ເອົາແລ້ວ ຄິດວ່າແນວນັ້ນນະ ມັນເຂົ້າໄດ້ເຂົ້າເຂັນກໍເຂັນພໍແຮງແລ້ວ. ເອົາແລ້ວແນວນັ້ນບໍ່ພໍ່ໃຫຍ່? ມັນກໍຊິເປັນແນວນັ້ນເນາະ ຈັ່ງຖ້າຖາມ ເຈົ້າໂຄດລຸງຕາມີ ແມ່ນ ແມ່ກໍມີ ບັດຊຸດນຳນ້ອງເຂີຍ ບັດຊິຊຸດກັບນ້ອງເຂີຍ. ໂອ້ຍ ບັດຂ້ອຍຖາມແລ້ວ ເປັນຫຍັງຈັ່ງຊຸດກັບນ້ອງເຂີຍ? ເອົ້າ ລາວຜູ້ເບິ່ງຜູ້ແຍງ ເຈັບໄຂ້ໄດ້ພະຍາດເບິ່ງ ຊິເບິ່ງທາງໃນມັນພຸ້ນແຫຼະ ກໍມັນເບິ່ງ ນັ້ນ. ເອົາແລ້ວແນວນັ້ນບໍ່ພໍ່ໃຫຍ່? ບໍ່ແມ່ນເນາະ ມັນຊິເບິ່ງແຕ່ເຈັບແຕ່ໄຂ້ນັ້ນ. ຄັນຊ່ຳເຈັບໄຂ້ໄດ້ພະຍາດນັ້ນ ມັນຊິອະນຸຍາດໃຫ້ໄດ້ບໍ່ນ້ອງເຂີຍ? ແມ່ນໆໆ ກັບ ແມ່ນຄວາມປ້າອາຈານ. ມາຄິດເບິ່ງຫັ້ນແຫຼະ ຄັນວ່າມັນບໍ່ເບິ່ງເບິດນັ້ນ ຢ້ານມັນເບິ່ງເບິດນັ້ນ ເບິ່ງຮອດທາງໃນພຸ້ນເນາະ. ອັນນັ້ນມັນເບິ່ງທາງໃນທາງນອກເບິດແລ້ວ ອັນນັ້ນບໍ່ແມ່ນຊິເບິ່ງແຕ່ໄຂ້ດອກ. ຊັ້ນມັນກໍບໍ່ຊຸດແຫຼະ ຄັນລຸງນະຄື ໂອ້ ນ້ອງເຂີຍນະມັນບໍ່ຄືເດ້ ວ່າຊິຊຸດກັບນັ້ນ. ແມ່ນ ຄັນລຸງແມ່ນບໍ່? ຍັງວ່າຜູ້ໃຫຍ່ເນາະ. ຜູ້ໃຫຍ່ ບໍ່ແມ່ນອ້າຍ ບໍ່ແມ່ນນ້ອງແທ້ໆເນາະ ເປັນເຂີຍເດ້. ນ້ອງເຂີຍ. ໂອ້ ມັນກໍເປັນ ມັນຊິລູບແຕ່ຫຼັງເນາະ ມັນລູບເບິດແລ້ວອັນນັ້ນ. ເອົາແລ້ວ ເອົາແລ້ວ ລູບຫຼັງນີ້ມັນດຶງຕົວນັ້ນຫຼຸດອອກໄດ້ພໍ່ໃຫຍ່ ແລ້ວ ເນາະ. ມັນບໍ່ເຖິງຂັ້ນນັ້ນ ມັນບໍ່ຄິດເຖິງດອກຄົນເຮົາ. ເຈົ້າກໍຄິດເບິ່ງກໍຮູ້ຈັກແລ້ວ. ໂອ້ ຂ້ອຍຜູ້ຊິເອົານີ້ ຂ້ອຍຮູ້ຈັກແລ້ວ ຊ່ຳນັ້ນ ໂອເຄໂລດ ຂ້ອຍຢ່າໂລດ. ເວົ້າຫຼາຍເດ້ຂ້ອຍ ຢ່າ ເຈົ້າ ເຈົ້າ ເວົ້າຊ່ຳນັ້ນ ເອົານ້ອງເຂີຍເປັນໃຫຍ່ ຈັກເດ້ ຊິເຄີຍບໍ່? ໃຜຊິບໍ່ເຄີຍມີນ້ອງເຂີຍ ມີລູກເຂີຍ? ໂອ້ ຄືກັນກັບແມ່ເຖົ້າກັບລູກເຂີຍແມ່ນບໍ່? ເອົາລູກເຂີຍເປັນໃຫຍ່ນີ້ ມັນກໍຊິໄດ້ເລື່ອງກັນແລ້ວ ມັນຈະເອົາເປັນໃຫຍ່ໄດ້. ມັນຍັງຄືກັນນັ້ນແຫຼະ ຜູ້ຊຸດແຕ່ຜູ້ນັ້ນ. ຄັນວ່າລຸງ ອ້າຍເຮົາຊັ້ນແມ່ນບໍ່? ອ້າຍເຮົານັ້ນເປັນກົກຮາກໝາກໜ່ວຍນະ ຄືອ້າຍເຮົາຢູ່. ຄັນອ້າຍຂ້ອຍບໍ່ມານີ້ ຂ້ອຍເວົ້າບໍ່ໄດ້ໃດ໋. ເວົ້າບໍ່ໄດ້ແລ້ວ ຊຸດກັບຂ້ອຍນີ້ມັນບໍ່ໄດ້ຊຸດໃດ໋. ເລື່ອງຮີດເລື່ອງຄອງນີ້ຄື ອັນນີ້ເພິ່ນວ່ານ້ອງເຂີຍ. ໂອ້ ຖ້າຖາມນ້ອງເຂີຍກ່ອນ ຄັນວ່າເພິ່ນໃຫ້ເອົາກໍຈັ່ງຊິໄດ້ເອົາໄດ໋. ເພິ່ນບໍ່ໃຫ້ເອົາກໍບໍ່ແມ່ນບໍ່ເອົາວ່າຊັ້ນ. ໂຍ ເຖິງຂະໜາດນ້ອງເຂີຍຫ້າມປ້າບໍ່ໃຫ້ເອົາຜົວກໍມີ. ຈົນຢາກຮ້າຍເນາະພໍ່ໃຫຍ່ເນາະ. ເອົາແລ້ວ ເນາະພໍ່ໃຫຍ່ ຊິໄປຢູ່ໄປຫຍັງເລີຍ ບໍ່ກິນຮອດໄກ່ເນາະພໍ່ໃຫຍ່ເນາະ. ນ້ອງເຂີຍລາວມາພຸ້ນ ຕົ້ມໄກ່ແລ້ວບໍ່ກິນ. ພໍ່ໃຫຍ່ຊື້ໄກ່ 150,000 ບໍ່ກິນຮອດຕົ້ມໄກ່ ບໍ່ໄດ້ກິນຮອດຕົ້ມໄກ່ມື້ນັ້ນ. ນີ້ໄປນຳກັນນີ້ ບໍ່ແມ່ນວ່ານັ້ນ ໃດ໋ພໍ່ໃຫຍ່ເດ້. ແບບວ່າອາລົມເສຍເນາະ ແບບວ່າສູນແຮງນະ. ຜູ້ພາໄປນັ້ນກໍໄປ ໄປ ໄປເມືອແລ້ວກໍເມືອ. ບັດເມືອຮອດເຮືອນແລ້ວເນາະ ໂທໄປແລ້ວ ບັດນີ້ເມືອເລີຍມື້ນະ. ໂຕ ຢູ່ໃສວ່າຖາມ ອັນຢູ່ເຮືອນພີ້ແຫຼະ ເຮືອນໝໍນີ້ພຸ້ນແຫຼະວ່າ. ເອົ້າ ໝູ່ເຈົ້າໂລດກະໂພດວ່າຊັ້ນ ຕົ້ມໄກ່ຍັງມັນສຸກກັນ ກະເມືອວ່າຊັ້ນ. ມັນອີ່ມແລ້ວວ່າ ອີ່ມຫຍັງ? ອີ່ມເຈົ້າເວົ້ານັ້ນ. ຄັນເວົ້າພື້ນຂໍກະໃຫ້ນ້ອງເຂີຍມາຊະກ່ອນຈັ່ງຂໍໄດ້. ເອົາ ເຈົ້ານະ ຕະບິດນະ ກໍຊິຊື້ໄກ່ນະ ເພິ່ນຕົກລົງແລ້ວເດ້. ຕົກລົງ ພໍ່ແພດເອີຍ. ໂດຍ ເພິ່ນຕົກລົງວ່າຊິເອົາພໍ່ບ້ານຕາແສງມາເວົ້າກັນຮຽບຮ້ອຍໄດ໋ ແລ້ວຈັ່ງຊື້ໄກ່ມາຕົ້ມມາໄດ໋. ບາດນີ້ນະ ອັນພໍ່ບ້ານເນາະ ຫົວໜ້າຈຸໜ້າໜ່ວຍມາບາດນີ້ແຫຼະ ມັນມາເລື່ອງໂຕນີ້ແຫຼະ. ເຂົາຖາມ ໃຜຈັ່ງບອກໃຫ້ມາ? ອີແມ່ມັນວ່າ. ຂ້ອຍບໍ່ໄດ້ບອກ ມັນວ່າຊີ້ແຫຼະເນາະ. ເອົາແລ້ວ ແມ່ນະບອກ. ເອົາ ອີແມ່ບອກ ອີແມ່ເວົ້າກໍເອົາອີແມ່ມັນວ່າ. ເອົາແລ້ວ ອັນເດ ບ່ອນມັນເວົ້ານັ້ນ ເຮົາຊິເວົ້ານຳໃຜ ເປັນຄືຕຸຈານເວົ້າອີ່ຫຼີເດ້ນີ້. ໂຍ ເບິ່ງເບິດແລ້ວ ຊິວົນໄປຫຍັງ ເງິນນຳ 150,000 ປານວ່າຊິອັນນັ້ນ ແຕ່ມັນເຫ່ຍກໍ ຄັນມັນຫຼາຍຢູ່ໃນຖົງ ຄົນບໍ່ເກັບມັນຊ້ຳ ໄດ້ພຽງນະ. ແນວນັ້ນເນາະ. ເອົາແລ້ວ ແນວນັ້ນ ເງິນນຳ 150,000 ຊື້ໄກ່ນັ້ນ ມາຕົ້ມກິນນັ້ນ. ຖືວ່າເຮົາໄປກວນເຂົາຊື່ເນາະພໍ່ໃຫຍ່ເນາະ. ໃຫ້ເຂົາກິນຊະເນາະພໍ່ໃຫຍ່ເນາະ. ໃຫ້ເຂົາກິນຊະ ຊິໄດ້ຢາກພຽງຊ່ຳນັ້ນ. ໄດ້ພຽງ ໄກ່ກໍໂຕນີ້ກັບສັກກະປັ້ນໄດ້ພໍ່ໃຫຍ່. ໂອ້ຍ ຄັນຄືເຮົານີ້ 50 ໂອ້ ອັນໄກ່ 50,000 ກີບເຮົານີ້ແຫຼະ. ບາງເທື່ອບໍ່ຮອດຈ້ະພໍ່ໃຫຍ່ ໂຕນ້ອຍອີ່ຫຼີເດ້. ໂຕນ້ອຍໆອີ່ຫຼີເດ້. ເອົາ ກໍຄືເປັດນີ້ແຫຼະ ໂຕໜຶ່ງ 400,000 ຖາມໂລດ. ແຕ່ວ່າຕຸຈານນັ້ນ ເຂົາຄິດວ່າມັນຈຳເປັນແຫຼະ ຄິດວ່າເຮົາຈຳເປັນແຫຼະ ຈັ່ງໃດກໍຕ້ອງຊື້ແບບນີ້ນະ. ຊິແມ່ນແນວນັ້ນແລ້ວ ຊິແມ່ນແນວນັ້ນ ກໍເລີຍເຂົາຈັ່ງວ່າ ວ່າແພງ ເອົາມາຂາຍມາຫຍັງໃຫ້. ແມ່ນ ຄືກັນກັບວ່າເປັດນັ້ນແມ່ນບໍ່? ໂຕໜຶ່ງ 400,000 ໄດ້ວ່າຊັ້ນ. ເຈົ້າບັດຈະໃຫ້ໝູ່ກິນໝູ່ຫຍັງແດ່ແມ່ນບໍ່? ເອົາໝູ່ໄປນຳ ກໍວ່າແມ່ນ. ບາດນີ້ແລ້ວກໍໝູ່ໄປເຕັມເຮືອນເນາະ ບໍ່ແລະເນາະ. ແມ່ນນະ ເຮົາຕ້ອງຮັບຜິດຊອບເດ້ເນາະ. ເອົາ ຊັ້ນວ່າກໍບໍ່ເບິດຮອດ 600,000 ເອົາ 6 ລ້ານແລ້ວ. ໂອ້ ໄປສີ່ມື້ ເຈົ້າບໍ່ຄິດເບິ່ງຫັ້ນແຫຼະ. ໂອ້ຍ ເຊົາໆໆ ເມືອ ເມືອ ເມືອແລ້ວວ່າເມືອ ບໍ່ເປັນຄົນເປັນແບບຫຍັງດອກນີ້ວ່າ. ພາກັນມາ ມາຄິດສະເລ່ຍໄປສອງເທື່ອເບິດ 800,000. ໂອ້ ເຫັນໄດ້ສັນຍາບໍ່ມັນ. ເງິນຄຳຫາໄດ້ ນ້ຳໃຈຫາຍາກເນາະ. ແມ່ນ ແມ່ນແລ້ວພໍ່ໃຫຍ່ ເຮົາກໍເອົານ້ຳໃຈໝູ່ແດ່ ແມ່ນ ໄປຢູ່ນຳໝູ່ ເຮັດນຳໝູ່. ມື້ນະເບິດເທົ່າໃດພໍ່ໃຫຍ່ ມື້ໄປມື້ນັ້ນນະ? ມື້ ເບິດຫຼາຍລ້ານເຕີບໄດ໋ມື້ນັ້ນນະ. ເອົາເບິດ ອັນມື້ເຮົາໄປສອງຄືນ ອັນຄືນດຽວນະ. ແມ່ນແຫຼະ ເບິດ 2 ລ້ານ. ຫັ້ນ ເຫັນ ບໍ່ 2 ລ້ານ 2 ລ້ານ. ຢາວມັນແຫຼະ ອັນໄປຫວ່າງກີ້ນີ້ແມ່ນບໍ່ ໄປເອົາເມຍມານີ້ເບິດ 20 ລ້ານໄດ໋ນີ້. ບໍ່ແມ່ນນ້ອຍໄດ໋ ໄລ່ເບິ່ງໂລດກໍໄດ້ ຂ້ອຍຊິນັບໃຫ້ເບິ່ງໂລດກໍໄດ້ ອັນເລື່ອງການເບິດນັ້ນ ບໍ່ແມ່ນນ້ອຍໆໄດ໋. ເສຍມາຍິບມາຍ່ອຍນູ້ນນີ້ເນາະ ພຸ້ນແຫຼ້ວ ໄປກິນເຂົ້າອັນຄາບໜຶ່ງ 4 ແສນ. ໄປນຳກັນຄົນຫ້າຄົນເບິດ 4 ແສນ. ໂດຍ ວ່າໄດ້ຊັ້ນ ກິນລາບກິນກ້ອຍກິນອັນນັ້ນແຫຼະ ຢູ່ໃນດົງເຫັນນີ້. ເອົາມາອີກ ແມ່ເຖົ້າເມືອນີ້ກະ ພໍດີເອົາໃຫ້ແມ່ເຖົ້ານີ້ກະ 1,500,000 ນີ້. ໂດຍ ນີ້ບັດຊິ້ນອີກເດ້ນີ້ ຊິ້ນແມ່ເຖົ້າກະຫ້າຜືນ ຊິ້ນໄໝນີ້ກະຜືນໜຶ່ງ 3 ແສນ ນັ້ນກະສອງຜືນ. ໂອ້ ເພິ່ນເມືອນີ້ບໍ່ ຕູ້ຈານ? ໂອ້ ຊື້ໃຫ້ແມ່ເຖົ້ານັ້ນ. ບັດນີ້ລູກອີກເດ້ບັດນີ້ ປູນ ຈັກດີຊ່ຳໃດເນາະ ມາພີ້ກະເຫັນແຕ່ຕູ້ຈານເອົາຂະໜົມໃຫ້ລູກແລ້ວກິນ. ໂອ້ ໄກ່ຫ້າໂຕ ອັນຫົກໂຕເນາະ. ມີແຕ່ໄກ່ບັກໃຫຍ່ບັກໃຫຍ່ ບັດເຂົ້າອີກສອງຊອກ ປູນ ເພິ່ນບໍ່ມີເຂົ້າກິນ ເອົາເຂົ້າໃຫ້ອີກ ເອົາ ທີ່ອັນນັ້ນເພິ່ນເຕີບຢູ່ດອກ ເຂົ້າສອງຊອກນັ້ນກໍດີ ເບິດຢູ່ເດືອນໜຶ່ງ. ຈັກຄົນພໍ່ຕູ້ຢູ່ເຮືອນເພິ່ນນະ? ເອົາ ຄົນນະ ທັງໝົດ ອັນກະຊ່ຳຜູ້ດຽວແລ້ວ ເດັກນ້ອຍອັນອາຍຸ 3 ປີນັ້ນສອງຄົນ. ໂອ້ ເທົ່ານັ້ນບໍ່? ເອີ ເທົ່ານັ້ນຊື່ໆ ແຕ່ກີ້ນະ ສາມທາງເມຍນີ້ເນາະ. ເອີ ສາມທາງເມຍ. ໂອ້ຍ ເມຍກໍຢູ່ຕ່າງຫາກອີກ ພໍ່ໃຫຍ່ ເມຍຢູ່ຕ່າງຫາກອີກ. ພໍ່ໃຫຍ່ ເຮືອນເມຍຊ່ຳນີ້ນະ. ພໍ່ໃຫຍ່ ຊິຂໍຖາມຊະ ບ້ານເຮືອນເພິ່ນນະເປັນຈັ່ງໃດພໍ່ໃຫຍ່? ເອົ້າ ເວົ້າໃຫ້ຟັງແດ່. ອັນໃດ? ບ້ານເຮືອນເພິ່ນ ທາງເຮືອນເມຍນະ. ເອົາ ຊິມີຫຼັ ງໃຫຍ່ຫຼັງໂຕ ນາກໍບໍ່ມີ ງົວຄວາຍກໍບໍ່ມີ ໄກ່ຈະລ້ຽງກໍບໍ່ມີ. ເຮືອນຫຼັງໃຫຍ່ຢູ່ບໍ່ພໍ່ໃຫຍ່? ເອົາ ຊ່ຳຕູ້ປານນີ້ແລ້ວເຈົ້າ. ວ້າ ຊ່ຳຕູ້ ເຮືອນເມຍໄດ໋ນີ້. ໂອ້ ເຮືອນແມ່ເຖົ້ານີ້ຊ່ຳຄອກງົວ. ເຮືອນແມ່ເຖົ້າ ເຮືອນເມຍຊ່ຳຕູ້ ເຮືອນແມ່ເຖົ້າຊ່ຳຄອກງົວ. ເມຍນັ້ນ ຄືເຈົ້າເຫັນນັ້ນແຫຼະ ເບົາແຫຼະ. ໂອ້ ໂອ້ ຄັນປະຜົວເມືອແລ້ວ ບໍ່ໄດ້ຢູ່ນຳແມ່ ບໍ່ໄດ້ຢູ່ນຳພໍ່. ເອົາ ໄປຄັນເມືອ ແປວ່າຕ້ອງໄດ້ຢູ່ເຮືອນເອງເນາະ. ເຮືອນເອງໂລດ. ເອີ ໄດ້ຢູ່ເຮືອນຕ່າງເຮືອນເອງ ເນາະ. ລາວຈ້າງເຂົາເຮັດນະກະລ້ານໜຶ່ງ. ໂອ້ ເຖິງຊື້ສັງກະສີຊື້ຫຍັງ. ໂອ້ ລ້ານໜຶ່ງ ແຕ່ລະ ໂອ້ຍ ແຕ່ລະເມຍຂ້ອຍໄປ ອັນຄັນເປັນແມ່ຮ້າງແລ້ວ ແຕ່ຊິຂຶ້ນໄປຊ້ອນຢູ່ນຳມັນພໍ່ນຳແມ່ ຈ້າງບໍ່ໄດ້ຂຶ້ນ. ໂອ້ ແນວນັ້ນເນາະ. ມັນເປັນຮີດຄອງເຂົາບໍ່ພໍ່ໃຫຍ່ບໍ່? ເປັນຄອງ ຮະ? ເປັນຮີດຄອງເຂົາບໍ່ແນວນັ້ນບໍ່? ຮີດເຂົາແນວນັ້ນ. ຄືເຮົາເປັນເຂີຍເນາະ. ໂອ້ ໂອ້ ເຮົາບໍ່ທັນໄດ້ແຕ່ງນີ້ ຊິໄປເຮັດກິນໃນເຮືອນແມ່ເຖົ້າບໍ່ໄດ້ໃດ໋. ເອົາແລ້ວ ເຮັດ ມີຫຍັງກໍຕາມບໍ່ໄດ້ເຮັດ ນັ່ງເຊີຍຢູ່ ຄືແຂກນີ້ແຫຼະເນາະ. ເອີ ຄັນວ່າມີຜູ້ເຖົ້າ ຜູ້ເຖົ້ານຳມາຍໍເຂົ້າເຮົາ. ເອົາ ນີ້ໄດ໋ ສະບາຍເລີຍ. ເອີ ແມ່ນໆໆ ເຖົ້າແລ້ວມາຍໍເຂົ້າ. ຄືແຂກນີ້ ຈັ່ງຊີ້ໄດ໋ ຊັບແຂກຜູ້ໜຶ່ງແລ້ວ ລູກເຂີຍນັ້ນ. ໂດຍ ໂດຍ ຊີ້ໄດ໋ ຜູ້ເຖົ້ານັ້ນເປັນເຂີຍເຮົາ ມາຍໍເຂົ້າເຮົາ ຊີ້ໄດ໋. ໂດຍ ໂອ້ຍ ຂ້ອຍເອົາພໍແຮງເລີຍນະ ເມຍອັນຈຳນວນອັນລາວເທິງນີ້ນະ. ຕູ້ຈານ ເພິ່ນກະແປວ່າເຂົ້າໃຈພາສາເຮົາຫຼາຍຢູ່ບໍ່? ພາສາລາວ ໃນເຮືອນນັ້ນ. ໂດຍ ເມຍນີ້ ເອີ ອັນເມຍນີ້ບໍ່? ໂດຍ ເປັນຄັກຢູ່. ໂອ້ ໄປກວ່າອັນເມຍບ້ານກາງນີ້ ເມຍບ້ານກາງນີ້ຄືບໍ່ຊ່ຳຜູ້ນີ້. ໂດຍ ຜູ້ນີ້ເພາະວ່າລາວບັດຄົນທ່ຽວແດ່ ລົງໄປເຮັດອັນງານຢູ່ອັນສວນກາເຟ ລາວກໍໄປແລ້ວ. ໄປກັບໝູ່ຫັ້ນແຫຼະ ຫາເງິນເນາະ ໄປຫາເງິນນະ ຊີ້ດອກ. ຂັບລົດຂັບລາງເປັນເບິດບໍ່ພໍ່ໃຫຍ່? ເປັນເບິດ. ໂອ້ ໄດ້ເປັນ ຂັບ ຮຸນດອກຮຸນໄດເປັນເບິດບໍ່? ລົດວີໂກ້ ວີໂກ້ ຈັກແຫຼະຊຸມນັ້ນຍັງບໍ່ໄດ້ ຫາກວ່າລົດຈັກນີ້ ໂອ້ຍ ເປັນ ຂ້ອຍຈົນກອດແອວຢ້ານຕົກ. ອ້າວ ພໍ່ໃຫຍ່ຈົນກອດແອວພຸ້ນນະ. ເອົາແລ້ວ ກອດແລ້ວ ຂ້ອຍຢ້ານຕົກ. ປາໂຕ ຢາກເຫັນຕອນພໍ່ໃຫຍ່ກອດແອວເດ້ເນາະ ພໍ່ແພດເນາະ. ເປັນແນວໃດເດ້ເນາະ. ເຂົາຂີ່ມາບ້ານເມົາ ເຂົາຈົນເບິ່ງ. ໂອ້ ແລ້ວເຂົາຖາມວ່າ ອັນໃຜອັນເຈົ້າກອດແອວມື້ ເອົາເມຍ ເອົາແລ້ວ ເອົາອີກແລ້ວບໍ່ ເຂົາເອົາ ຖາມແນວນັ້ນ. ບໍ່ພໍ່ໃຫຍ່ ເຂົາກໍຊິຄິດວ່າມັນຍັງນ້ອຍເດ້ ຜູ້ນັ້ນຍັງນ້ອຍເດ້ ເຂົາກໍຊິຄິດວ່າຫຼານເປັນຫຍັງບໍ່ຈັກ. ເອີ ເອົ້າ ແມ່ນ ເຂົາໄປຊື້ອັນຂອງກິນຕະຫຼາດແລງເນາະ. ໂອ້ ບ່ອນນີ້ລະ ຈັກຊື້ຫຍັງ ຕົວເອງລະ ລາວບໍ່ເອົາ ລາວວ່າ ຢ່າ ຢ່າ ບໍ່ເອົາກໍຢ່າ ລາວວ່າ. ໂອ້ ທາງອັນຜູ້ຂາຍນັ້ນນະ ລູກບໍ່ເອົາແລ້ວກໍຢ່າແລ້ວວ່າຊັ້ນ. ເຂົາເອົາລູກ ລູກບໍ່? ລາວເລີຍເວົ້າ ລາວວ່າ ລູກຫຼືເມຍ ຂ້ອຍເປັນເມຍລາວ. ເອີ ອ້າວ ເອົາແລ້ວ ຢູ່ຕະຫຼາດ ຊາວບ້ານຊ່າງເວົ້າ ແຕ່ເຈົ້າເປັນເມຍ ເອົາ ເປັນເມຍແລ້ວ ລາວວ່າ. ເອີ ວ່າແຕ່ກີ້ຄືລາວບໍ່ທັນມີເມຍວ່າຊັ້ນນະ ບໍ່ມີແລ້ວ ຂ້ອຍຫາກໍມານຳລາວ. ຫາກໍໄດ້ສາມຄືນນີ້ວ່າ ເປັນແມ່ຄ້າຊື່ໆ ຕາບໍ່ເຖິງເນາະພໍ່ໃຫຍ່ເນາະ. ໂອ້ ບໍ່ໜ້າເປັນແມ່ຄ້າແລ້ວໄດ໋ນີ້ໄດ໋ ກໍເບົາແຫຼໄປໄດ້ຮ້າຍເພິ່ນໄດ໋ນັ້ນນະ. ບໍ່ຕີເພິ່ນໄດ໋ ອາຍຸຕ່າງກັນເດ້. ເຂົາເວົ້າໄປຊັ້ນ ແມ່ນ ເຂົາເວົ້າວ່າຂ້ອຍນັ້ນເປັນລູກເຈົ້າ ລູກເດ້ເມຍລາວ. ເຂົາກໍຫົວໄດ້ຊຸມມັນ ຜູ້ຂາຍນະ. ໂທ້ ພໍ່ຕູ້ໄດ້ເມຍນ້ອຍນີ້ ບໍ່ພໍ່ໃຫຍ່ ມື້ໃດຊິໄປຕະຫຼາດ ໂທບອກພໍ່ແຫຼເດີ ຊິໄປຖ່າຍຢູ່ຕະຫຼາດຜູ້ໃດ ໄປເລາະຕະຫຼາດເນາະ ຖ່າຍພໍ່ໃຫຍ່ໄປອັນນ່າ ຊັອບປິ້ງໄດ້ບາດນີ້ ພໍ່ໃຫຍ່ເອີຍ. ບໍ່ເຫິງດອກ ບໍ່ເຫິງ ຕ້ອງໄດ້ໄປຊື້ເຄື່ອງເດ້ ບໍ່ໄດ້ ໂອ້ ຕຽມໄວ້ ໝາກເຜັດ ໝາກອັນນີ້ເດ້. ຕູ້ຈານ ໝາກເຜັດກໍຕ້ອງເອົາເມຍໄປນຳໄດ໋ບາດນີ້. ເອົາ ກໍເອົາໄປນັ້ນແຫຼະ ບໍ່ແມ່ນຊິໃຫ້ຖ້າຢູ່ເຮືອນ ເມຍລັກໜີຄືແຕ່ກີ້ບໍ່ໄດ້ເດ້ ຖ້າໄປຊື້ໝາກເຜັດຊື່ໆກໍໄດ້. ບໍ່ໜີ ຜູ້ນີ້ຂ້ອຍວ່າບໍ່ໜີແລ້ວ ບໍ່ໜີ. ຮັບປະກັນບໍ່ໜີແລ້ວ. ໂຕ ຜູ້ນີ້ນະບໍ່ໜີ ຊິແກ່ເມືອສົ່ງກໍຢ້ານມານຳ. ໂອ້ ບໍ່ວ່າແຕ່ວ່າອັນໃຫ້ໜີນັ້ນ. ບໍ່ໜີແລ້ວ ເມຍຜູ້ນີ້ບໍ່ໜີໄປໃສແລ້ວ. ເອົານ້ອງໃຫ້ເພິ່ນໄວໆ ເພິ່ນຈັ່ງບໍ່ໄປໃສບໍ່ໄດ້. ແມ່ນແຫຼະ ຄຸມໃຫ້ເພິ່ນກິນຮາກໄມ້ ເພິ່ນກິນຮາກໄມ້ໄດ້. ຕູ້ຈານ ພໍ່ໃຫຍ່ນີ້ ແຕ່ວ່າຊິໄດ້ອີ່ຫຼີບໍ່ຈັກເນາະພໍ່ໃຫຍ່ເນາະ. ບໍ່ເຫຼືອແລ້ວ ຮາກໄມ້ຢາວິເສດໃດຂອງພໍ່ໃຫຍ່ໃດ. ມັນກະ ເຮົາໃຫ້ມັນໄດ້ມັນກໍໄດ້ຫັ້ນແຫຼະ. ຫັ້ນ ເຫັນບໍ່ ມັນບໍ່ພໍໃຈ. ກໍເປັນແມ່ມານເພິ່ນເວົ້າແມ່ນບໍ່? ເຮັດເທົາອອກ ເອົ້າ ຫົວງອກເຮັດເທົາຕາຍ. ເອົາແລ້ວ ໂອ້ ໂຕນັ້ນພໍ່ໃຫຍ່. ເອົ້າ ກໍໃນນັ້ນນິທານມັນໂບລານ ບໍ່ພໍ່ໃຫຍ່ ສົມມຸດວ່າ ມານກໍຕ້ອງໄດ້ເຮັດເນາະ ຕົວຢ່າງເນາະ. ແລ້ວມັນຊິບໍ່ແພ້ເດັກນ້ອຍບໍ່ຈັກພໍ່ມານ. ຈັກແລ້ວ ມັນ ມັນເຮັດໄປນະ ຕົວຈານ ມັນບໍ່ຄືງົວຄືຄວາຍເດ້ ມານມັນຢາ ມັນຄົນນັ້ນ. ງົວຄວາຍນີ້ມັນມາແລ້ວ ໃຜໃກ້ມັນເຕະໄດ້ເນາະພໍ່ໃຫຍ່ເນາະ. ມັນດີດ ມັນແລ່ນໜີແລ້ວ ມັນບໍ່ໃຫ້ເຮັດແລ້ວ. ມັນຄົນນີ້ໂຍ ຈົນເທົາອອກຈັ່ງວ່າ ແນວນັ້ນເລີຍບໍ່ພໍ່ໃຫຍ່. ເຮັດເທົາອອກ ຫົວງອກ ເຮັດເທົາຕາຍ. ຫົວງອກເຮັດເທົາຕາຍ ແນວນັ້ນໄດ້ເລື່ອງຄົນ. ເວົ້າແລ້ວຍັງບໍ່ທັນໄດ້ ຄືງົວຄືຄວາຍ ມີງອກມີຫຍັງເດ້ ຍັງ ບໍ່ແລ້ວ ຍັງໜຸ່ມຢູ່ເນາະ. ຍັງບໍ່ໄດ້ຫຼາຍມື້ເດ້ ຊ່ຳນັ້ນນີ້. ນັ້ນດອກ ມັນບໍ່ແມ່ນວ່າ ໂອ້ຍ ໂບລານເພິ່ນວ່າ ມີລູກ ເນາະ ຕົວຈານເນາະ ຄະລຳວ່າຊັ້ນ ບໍ່ ບໍ່ໄດ້ຄະລຳບໍ່ຊັ້ນ. ມັນຊິອອກມື້ອື່ນນີ້ກໍຍັງອັນນັ້ນກັນຢູ່ດອກ. ໄດ້ ຕ້ອງປານນັ້ນ ບໍ່ຈັກເວລາໂລດໃດ ຂອງໂຕນີ້ໃດ. ວ່າດອກ ຊິອອກກໍຍັງຊິອັນນັ້ນຢູ່. ມັນບໍ່ຄືໄທເຂົາເດ້ ໄທເຂົານັ້ນ ເປັນແນວໃດພໍ່ໃຫຍ່? ອັນສົມມຸດວ່າເມຍໄດ້ລູກເນາະ ໄດ້ລູກນ້ອຍນີ້ ມັນນອນນຳກັນບໍ່ໄດ້ແລ້ວ ເອົາໃໝ່ໂລດໄດ໋. ນັ້ນແຫຼະເຂົາຈັ່ງເມຍສອງເມຍສາມນັ້ນ. ຢູ່ໃສນະ? ເອົາຢູ່ທາງເຂົາພຸ້ນແຫຼະ. ອໍ ຕະ ບໍ່ແຫຼະ ເນາະ ຊ່າງວ່າແທ້ນະ. ບໍ່ແພດເບີກໄດ້ບໍ່ນັ້ນນະ? ບໍ່ດອກ ບໍ່ແພດ ຄັນວ່າ ຜູ້ດຽວເມຍດຽວແຫຼະ. ຄັນວ່າຜູ້ຮ້າຍນັ້ນ ຄັນວ່າເຮົາກຸ້ມນັ້ນຢາກໄດ້ນ້ອງກໍໄດ້. ຄືນ້ອງລາວເພິ່ນວ່ານີ້ ເຮົາເອົາ ເຮົາຢາກໄດ້ກໍເອົາໄດ້ໂລດ. ເອົາໄດ້ບໍ່ຕຸຈານ? ໄດ້ແລ້ວ ບໍ່ໄດ້ຄາເດ້. ຖາມລາວເອງນີ້ລາວວ່າ ຄັນເຈົ້າກຸ້ມກໍເອົາໂລດແຫຼະລາວວ່າ. ໂອ້ ກັບຜູ້ນັ້ນກໍ ຜູ້ນັ້ນກໍບໍ່ຕີບໍ່ໄດ້ອີກ. ໂອ້ ແລ້ວ ເອື້ອຍໃຫ້ເອົາແລ້ວກໍເອົາມາຢູ່ນຳກັນໂລດ. ຊີ້ໄດ໋. ເຮົາຫາກບໍ່ເອົາແລ້ວນັ້ນ ເຮົາກໍກຸ້ມຢູ່ດອກ ຫາກລັກອາຍບ້ານເມືອງໝູ່ເນາະ. ຄື ເອົາມັນແປກຫຼືເປັນຫຍັງຕຸຈານ? ເອົາແປກຫຼືເປັນຫຍັງ? ເຮັດແປກຕ່າງບ້ານຕ່າງ ເຮັດແປກຄືໝູ່ຫຼືບໍ່? ແປກໝູ່ຫຼືເປັນຫຍັງ? ຢ່າໄດ້ພໍ່ໃຫຍ່ ຢ່າເຮັດເດ້ ໃຫ້ບ້ານໃຫ້ເມືອງເພິ່ນຊິອິດສາເດ້ພໍ່ໃຫຍ່ເດ້. ນັ້ນແຫຼະຈັ່ງວ່າ ເພິ່ນອິດສາ ອິດສາແທ້ ອິດສາແທ້. ພໍ່ໃຫຍ່ກ້ອນວ່າໄດ້ເມຍສອງຄົນນະ ມີແຕ່ຜູ້ສາວນ້ອຍ. ມັນຮີດເຂົາອັນນີ້ນັ້ນ. ໂອ້ ຂ້ອຍລະບໍ່ຈັກຄືກັນ ກໍເມຍບ້ານຫ້ວຍລາດນີ້ ມັນເອົາຫຼານມານຳນີ້ ອີນາງນີ້ ມານີ້ ມັນຢູ່ໃນນີ້ ແທ້ຈິງມັນ ເຂົາຢາກໃຫ້ຂ້ອຍນະເອົາອີກ ຂ້ອຍບັດບໍ່ຫານບາດນີ້. ຢ້ານເສຍງົວບໍ່? ໝໍຍອດ ໝໍຍອດນະມາເກັບໄຟນີ້ ມັນວ່າເອົານະແມ່ນະບ່າວ ເອົານະແມ່. ໂອ້ຍ ໄປຊ່າງເຮັດ ໄປເຮັດນີ້ມັນກໍເສຍງົວໂລດແລ້ວ. ບັດແທ້ຈິງມັນມາໃຫ້ເອົາ. ເອົາແລ້ວ ເສຍພຽງຮີດເຂົາແນວນັ້ນ. ມາໃຫ້ເອົາບໍ່ພໍ່ໃຫຍ່ນະ? ຄືກັນກັບອີດິນນີ້ແມ່ນບໍ່ ຢູ່ອັນ ກໍບໍ່ມາໃສ່ບໍ່ແຫຼະເດ້ເນາະ. ດິນຢູ່ສະໝວຍນີ້ ກະໂຕອ້າຍມັນເອງເລີຍ ໝໍຄັນແກ້ວນະ. ແລ້ວຄົນໄປນຳຂ້ອຍນີ້ ບັກເດດນີ້ ກັບບັກແກ້ວນີ້ ຢູ່ໃນບ້ານນີ້. ໂດຍ ອັນວ່າຊິເອົາມັນມານຳນະ ບັດນີ້ລະຊຸມນັ້ນລະເວົ້າ ອັນເອົາເອື້ອຍແຫຼະ ຢາກໄດ້ນ້ອງນະ ເອົ້າ ຊິເປັນຫຍັງມັນວ່າ ເອົາໂລດແຫຼະ ຢາກເອົາເມືອດຽວນີ້ກໍເອົາເມືອ. ອັນອ້າຍມັນເອງໂລດໄດ໋ນີ້ ບໍ່ແມ່ນຜູ້ອື່ນໄດ໋ ອ້າຍມັນກໍເປັນຕຳຫຼວດພຸ້ນ. ເອົາແລ້ວ ເອົາເມືອໂລດ ມັນວ່າອີນີ້ນະ ຄັນເຈົ້າກຸ້ມນະ. ຕົວເອງລະບໍ່ຄິດປ້າ ເອົາເມືອນຳບໍ່ ຄືວ່ານະ. ເປັນໄດຊິບໍ່ກຸ້ມນະ ຫຼາຍປານນີ້ຕຸຈານເອີຍ. ກຸ້ມຢູ່ດອກ ອັນ ຊັບສິນບໍ່ໄດ້ອຶດ ງົວຄວາຍເນາະ ເນາະ ຫຼາຍປານນີ້ ມີເບິດ ມີຄົບເບິດ ຄົບເບິດຢູ່ດອກ ບໍ່ນັ້ນດອກ ບໍ່ວ່າດອກ. ແຕ່ແມ່ນເຮົາອັນ ມາຄິດເບິ່ງວ່າບໍ່ກຸ້ມ ແຕ່ແນວບໍ່ກຸ້ມຫັ້ນແຫຼະ. ເອົາແລ້ວ ເປັນຫຍັງບໍ່ກຸ້ມ ມັນກໍຫຼາຍ ເງິນຄຳເຮົາບໍ່ມີມັນບໍ່ໄດ້ໃດ໋. ໂອ້ ບັດໃຫ້ຜູ້ນີ້ແດ່ ແມ່ນບໍ່ ບັດໃຫ້ຜູ້ນີ້ແດ່ ມັນຕ້ອງສ່ຳກັນໃດ໋. ເອີ ເຈົ້າບັດເຖົ້າແລ້ວຊ່ຳນີ້ ເງິນບັດບໍ່ແມ່ນຊິມີເງິນເດືອນຄືເຂົາ. ເອົາເລີຍ ຄັນກິນເບ້ຍບຳນານບໍ່ ຫຍັງບໍ່ຄືແມ່ນບໍ່? ໂດຍ ເດືອນນັ້ນໄດ້ເທົ່ານັ້ນລ້ານ ເທົ່ານີ້ລ້ານ. ໂດຍ ຄືກັນກັບອັນລູກນາຍດອງນີ້ ຂຶ້ນໄປເຮັດງານຢູ່ວຽງ ເດືອນໜຶ່ງ 9 ລ້ານ ອັນນັ້ນກໍພໍເຮັດແລ້ວເນາະ. ໂອ້ ຢູ່ໃນບໍລິສັດນະ ມັນກໍກຸ້ມແຫຼະເມຍ ໃຫ້ຜູ້ໜຶ່ງ 3 ລ້ານ ເຮົາກໍກິນສອງ. ໂດຍ ໂດຍ ເຮົາຜູ້ເປັນຜົວນີ້ ເພື່ອນ້ຳມັນລົດນະເຮົາເນາະ. ແມ່ນແລ້ວ ເມຍກໍໃຫ້ຈັກຜູ້ລະ 3 6 ລ້ານ. ໂດຍ ແລະ 2 ລ້ານເຮົາກໍຄ່ານ້ຳມັນລົດເຮົາບາດນີ້. ໂດຍ ພໍ່ໃຫຍ່ນີ້ແພງເມຍໄດ້ ໃຫ້ເມຍ 2-3 ລ້ານ ຄືບ່າວແຫຼ້ໃຫ້ 10-20 ພັນເດ້ບ່າວແຫຼ້ນີ້. ພຸ້ນແລ້ວ ເຮົາເປັນຄົນບໍ່ມີເດ້ ເຈົ້າຊິເອົາໃສມາໃຫ້ຫຼາຍ. ຄັນບ່າວແຫຼ້ມີເມຍໃຫ້ເມຍປະມານແສນໜຶ່ງ 50 ບໍ່ໄດ້ຊື້ຂະໜົມໃຫ້ລູກເນາະ. ແມ່ນ ເຈັດແປດລ້ານໄວ້ໃຊ້ເອງເນາະ. ໃຊ້ເອງເລີຍ.